ມາຮ່ວມເປີດຄວາມງົດງາມ, ສັກສິດ, ພິດສະຫວົງ ກັບດອກຫຍ້າຜາໝູສະບັບພິເສດ ຈະນຳພາທ່ານຜູ້ຊົມໄປກາບນະມັດສະການຂໍພອນສິ່ງສັກສິດ ອົງພະພຸດທະຮູບອາຍຸກວ່າ 1000 ປີ ເທິງພູຜາດ່າງ. ຮອດຈຸດ ຮອດຜາດ່າງນາງນອນ ຈຸດໄຮໄລ ຈຸດເດັດ ຈຸດແລນມາກເລີຍ ຄືນີ້ແຫຼະ ໝ່ອງອົງພຸດທະຮູບອາຍຸ 900 ປີເນາະ ສ້າງໃນສະໄໝພະເຈົ້າໄຊວະລະມັນທີ 7 ເນາະ. ກໍຈະເຫັນວ່າລັກສະນະຂອງອົງພຸດທະຮູບນີ້ເປັນ ເຮົາວ່າປະຕິມາກຳແບບຂອມເນາະ ປະສົມປະສານກັບລ້ານຊ້າງເນາະ ແລ້ວກໍດ້ານນີ້ພ້ອມ ຖືວ່າ ໂອ້ຍ ບຸນມາຮອດຍອດເຖິງລະເນາະ. ສາທຸ. ທ່ານຜູ້ຊົມ ຕອນນີ້ກໍມາຮອດເນາະ ມາຮອດອົງພະພຸດທະຮູບຢູ່ທີ່ເທິງຜາດ່າງ ກໍຖືວ່າເປັນບຸນຮອດຍອດເຖິງແຮງທີ່ວ່າໄດ້ມາກາບນະມັດສະການເພິ່ນເນາະ. ຖືວ່າບຸນຫຼາຍ ເພາະວ່າຄວາມສູງຫັ້ນ 1600 ແມັດ ຄັນໃຈບໍ່ເອົາອີ່ຫຼີນີ້ກໍຄືຊິບໍ່ຮອດເພິ່ນ. ມື້ນີ້ກໍດີໃຈຫຼາຍ ມື້ນີ້ຊິຂໍພອນຈາກເພິ່ນເນາະ. ອົງພະພຸດທະຮູບແກະສະຫຼັກຈາກຫີນ ສັນນິຖານວ່າມີອາຍຸນັບພັນໆປີ ເຊິ່ງຕັ້ງຢູ່ບົນຄວາມສູງ 1600 ແມັດ ນະພູຜາດ່າງນາງນອນ ອຸທິຍານແຫ່ງຊາດພູເຂົາຄວາຍ. ເຊິ່ງເມື່ອເຮົາສັງເກດ ການປັ້ນ, ການແກະສະຫຼັກ ແລະ ປະຕິມາກຳ ແມ່ນສັນນິຖານອາດຈະສ້າງຂຶ້ນໃນສະໄໝຂອມເຮືອງອຳນາດ ທີ່ແຜ່ອິດທິພົນເຂົ້າມານະ ສປປ ລາວ ເມື່ອຄັ້ງອະດີດຫຼາຍພັນປີ. ອົງພະພຸດທະຮູບແຫ່ງນີ້ເປັນຈຸດແລນມາກ, ເປັນຈຸດສຳຄັນ, ເປັນສະຖານທີ່ສັກສິດທີ່ເໝາະໃນການມາຂໍພອນ, ຂໍໂຊກຂໍລາບ ແລະ ຄັ້ງໜຶ່ງໃນຊີວິດ ຖ້າຫາກທ່ານມີໂອກາດໄດ້ເດີນທາງໄປນະພູຜາດ່າງນາງນອນ ອຸທິຍານແຫ່ງຊາດພູເຂົາຄວາຍ ຢູ່ບ້ານພູເກົ້ານາງ ກໍຢ່າລືມໄປຂໍພອນສິ່ງສັກສິດ ກໍຄືພະພຸດທະຮູບພັນປີທີ່ພູຜາດ່າງ.